ບື້ອງຕົ້ນກ່ອນນ້ອງທີ່ຈະເຂົ້າມາພົວພັນກັບບັນຫາຢາເສບຕິດ? ຕິດໝູ່ກໍໄປກິນເຫຼົ້າກິນເບຍ ກິນໄປກິນມາກໍໝູ່ລອງຊວນເບິ່ງກໍໄປ ແລ້ວກໍໄດ້ຕິດເລີຍ. ຄັ້ງທຳອິດ ເສບມາແຕ່ປີໃດ? ປີ 2003 2002. 2002 ຕໍ່ 2003 ທຳອິດນີ້ເຮົາເສບຢາປະເພດໃດ? ເສບຢາບ້າ. ຢາບ້າ. ເຮົາເສບ ຫຼືວ່າເຮົາໃຊ້ວິທີໃດຕອນນັ້ນ? ສີດ. ສີດເອົາ. ໝູ່ຊັກຊວນເຮົາບໍ່ ຫຼືວ່າເຮົາຢາກທົດລອງເອງ? ໃຈກໍຢາກລອງແດ່ ໝູ່ຊວນແດ່ ກໍເລີຍໄປສີດເອົາມາ. ຮູ້ບໍ່ວ່າຕອນນັ້ນຮູ້ວ່າຢານັ້ນເປັນຢາອັນຕະລາຍ? ກໍຮູ້ຢູ່ ແຕ່ວ່າກິນເຂົ້າໄປແລ້ວມັນຕິດ ກໍເລີຍຕິດນຳໝູ່ໄປເລີຍນະ. ອາການເບື້ອງຕົ້ນເປັນແນວໃດ? ກໍມ່ວນ ສີດເຂົ້າໄປ. ຕອນສີດເຂົ້າໄປມ່ວນ. ມ່ວນ. ສີດປະເພດຢາບ້ານີ້ ຜົງ. ຢາບ້າມັນສູບ. ຢາບ້າກໍສູບ ແລ້ວກໍສີດຜົງຂາວອີກ. ໂດຍ. ອໍ ຖືວ່າໄດ້ສີດເຂົ້າເນາະ ໃນຮ່າງກາຍຂອງເຮົາເອງ. ເຮົາສີດທຳອິດນີ້ຈັກເຂັມ? ຄັ້ງທຳອິດເລີຍ? ເຂັມດຽວ. ເຂັມດຽວ. ເວລາສີດຢາເຂົ້າໄປຫັ້ນ ເຮົາຈະສີດເປັນກຸ່ມຈັກຄົນ? ຫົກຄົນ. ຫົກຄົນ. ໃຊ້ເຂັມຮ່ວມກັນບໍ່ ຫຼືວ່າໃຊ້ຂອງ ບໍ່ ໃຊ້ຄົນລະອັນ ເຂັມໃຜເຂັມມັນ. ເປັນຫຍັງຈຶ່ງໃຊ້ເຂັມໃຜເຂັມລາວຕອນນັ້ນ? ຢ້ານຕິດເຊື້ອ. ຢ້ານຕິດເຊື້ອ. ເຊື້ອຫຍັງລະ? ຢ້ານ ມັນກໍມີຫຼາຍຢ່າງ. ອໍ ຄິດວ່າສາມາດຕິດເຊື້ອໂລກເອດໄດ້ ຖ້າວ່າໝູ່ເຮົາເປັນເນາະ. ໂດຍ. ຕິດ ມີເຊື້ອຢູ່ແລ້ວ. ໂດຍ. ສຳລັບເຂັມສີດຢານີ້ອັນຕະລາຍ. ໂດຍ. ແລ້ວກຸ່ມເສບນຳກັນນີ້ເປັນຜູ້ຍິງຫຼືຜູ້ຊາຍ? ທັງຜູ້ຍິງທັງຜູ້ຊາຍ. ທັງຍິງທັງຊາຍ. ໂດຍ. ສ່ວນຫຼາຍອາຍຸປະມານເທົ່າໃດ? ເທົ່າກັນ ອາຍຸ 20 22 ປີ ປະມານນັ້ນ. ເປັນນັກຮຽນນຳກັນບໍ່ ຫຼືວ່າ? ເປັນນັກຮຽນນຳກັນ. ຮຽນນຳກັນຢູ່. ໂດຍ. ປັດຈຸບັນນີ້ເຂົາເຈົ້າຍັງຮຽນຢູ່ບໍ່ ຫຼືວ່າອອກ? ອອກເບິດແລ້ວ ຕິດຢາແລ້ວກໍອອກໄປໝົດ. ຫຼັງຈາກຕິດຢາ ແລ້ວເຂົາເຈົ້າໄດ້ມາບຳບັດບໍ່? ບໍ່. ແລ້ວນ້ອງເຂົ້າມາບຳບັດນີ້ ຄັ້ງທຳອິດນີ້ ມາບຳບັດນີ້ໃນປີໃດ? ກໍເລີ່ມປີ 2003 ເລີຍ. ປີ 2003 ມາບຳບັດຢູ່ນີ້. ຫຼັງຈາກທີ່ວ່າຕົວເອງຕິດຢາແລ້ວ ປະເພດຜົງຂາວ ແລ້ວກັບຢາບ້າ ທັງສູບທັງສີດເຂົ້າໄປ ເອົາເງິນຢູ່ໃສໄປຊື້? ເອົາເງິນນຳແມ່ນັ້ນແຫຼະ. ບອກເພິ່ນແນວໃດ ເພິ່ນຈຶ່ງໃຫ້ເງິນເຮົາ? ໄປຊື້ເຄື່ອງຊື້ຫຍັງໄປໂຮງຮຽນ ເພິ່ນກໍໃຫ້. ພໍ່ແມ່ບໍ່ໄດ້ຄິດສົງໄສວ່າເບື້ອງຕົ້ນ? ທຳອິດກໍບໍ່ສົງໄສດອກ ທຳອິດເຫັນຂໍຫຼາຍຂຶ້ນຫຼາຍຂຶ້ນ ເພິ່ນກໍສົງໄສ ແຕ່ກໍຖາມ ກໍມາກວດກໍມີເຊື້ອ. ພານ້ອງໄປກວດ? ໄປກວດຢູ່ໃສ? ຢູ່ມະໂຫສົດ. ຢູ່ໂຮງໝໍມະໂຫສົດ. ຫຼັງຈາກທີ່ວ່າຮູ້ວ່າມີຕິດຢາເສບຕິດ ພໍ່ແມ່ຮູ້ແລ້ວເພິ່ນຄິດແນວໃດກັບເຮົາ? ເພິ່ນເວົ້າແນວໃດແດ່? ເພິ່ນກໍເສຍໃຈ ເພິ່ນກໍເລີຍບອກວ່າໃຫ້ມາປົວ ປົວຢູ່ນີ້ດີແລ້ວຈຶ່ງເມືອ. ພໍ່ແມ່ມາຝາກ. ມາຢູ່ນີ້ດົນເຕີບແລ້ວ? ໄດ້ 3 ເດືອນ. ໄດ້ 3 ເດືອນ. ສະໝອງກໍບໍ່ປົກກະຕິປານໃດ ເຂົ້າມານີ້ກໍເປັນເຊິ່ງໆ ເຫຼືອງ ຈ່ອຍ ເຫຼືອງ ເປັນເຊິ່ງໆ ເສົ້າໆ. ໂດຍ. ອາການນີ້ເປັນເລີ່ມຕົ້ນ. ໂດຍ. ຫຼັງຈາກເຂົ້າມາປິ່ນປົວຢູ່ນີ້ແລ້ວ ເຮົາໄດ້ຮັບການເບິ່ງແຍງເອົາໃຈໃສ່ຂຶ້ນແນວໃດ? ປົກກະຕິດີຂຶ້ນ ໄຄກວ່າເກົ່າ. ສະພາບຈິດໃຈເດ? ສະຫງົບໄປໜ້ອຍໜຶ່ງ. ຍັງຢາກຮ້າຍຢູ່ບໍ່ເດ? ກໍທຳມະດາ ໄຄໄປໜ້ອຍໜຶ່ງ. ບາງຄັ້ງເຄີຍ ບາງຄັ້ງກໍຢາກຮ້າຍ. ຢາກຮ້າຍ. ບາງຄັ້ງເຄີຍຄິດຢາກຫິວຢາບໍ່ ຫຼືວ່າຢາກ ຕອນເຂົ້າມາທຳອິດໄດ້ເດືອນໜຶ່ງນີ້ກໍຢາກນັ້ນຢູ່ ແຕ່ວ່າຢູ່ໄປແລ້ວກໍທຳມະດາ. ດຽວນີ້ກະວ່າຕັດສິນໃຈໄດ້ແລ້ວ? ໄດ້ແລ້ວ. ຖ້າອອກຈາກໂຮງໝໍໄດ້ ວິດປົວສຳເລັດແລ້ວ? ຂໍເຊົາເລີຍລະ. ເຊົາເລີຍ. ຖ້າໝູ່ມາຊວນເດ? ບໍ່ໄປລະ. ບໍ່ໄປ. ບໍ່ຮູ້ຜົນຮ້າຍຂອງມັນ. ຮອດມື້ນີ້ມີຄວາມຮູ້ສຶກແນວໃດຕໍ່ກັບບັນຫານີ້ ທີ່ວ່າຜ່ານມາເຮົາເຄີຍໄດ້ຄິດ? ໄຄຂຶ້ນ ດີຂຶ້ນ ເຮັດໃຫ້ພໍ່ແມ່ພູມໃຈ. ພໍ່ແມ່ເຮົາດີໃຈແລ້ວ. ມີຫຍັງທີ່ຈະຝາກເຕືອນໝູ່ເພື່ອນຊາວໜຸ່ມນຳກັນ ທີ່ກຳລັງຫຼົງມົວເມົາກັບບັນຫາຢາເສບຕິດນີ້? ບອກໃຫ້ເຊົາ ເພາະມັນເປັນຜົນຮ້າຍຕໍ່ຮ່າງກາຍ. ສຳລັບຜູ້ທີ່ບໍ່ທັນໄດ້ເຂົ້າໄປຫຍຸ້ງກ່ຽວກັບຢາເສບຕິດເດ ນ້ອງມີຫຍັງທີ່ຈະຝາກເປັນຂໍ້ຄິດໃຫ້ເຂົາເຈົ້າ? ໃຫ້ເຕືອນບໍ່ໃຫ້ເຂົ້າມາຫຍຸ້ງກັບສິ່ງເສບຕິດແນວນີ້ ເພາະມັນທຳລາຍຈິດປະສາດໄປເບິດທຸກສິ່ງທຸກຢ່າງ ມັນເປັນບ້າ.